ເຂົາຂັງຢູ່ນີ້ຈັກປີແລ້ວພໍ່? ໂອ້ 20 ປາຍປີແລ້ວໄດ໋ ຢູ່ນີ້. ໄດ້ອາບນ້ຳຢູ່ບໍ່? ແລ້ວກໍ ຮະ? ໄດ້ອາບນ້ຳຢູ່ບໍ່? ໂອ້ ໄດ້ກິນນ້ຳ. ເນາະ ອ້າວ ໂອ້ຍ ຢາກເມີນເຮີ້ຍ. ໂອ້ໂຫ ໂອ້ ຢູ່ນີ້ເລິກເຮີ້ຍ ຂ້າມໄດ້ບໍ່? ຮະ? ຄືເລິກລົງ ເລິກລົງເຮີ້ຍ. ເຈົ້າຈັບໃຫ້ຂ້ອຍທາງຫຼັງໄດ້ບໍ່? ໄດ້. ຢ້ານລົດລົ້ມ. ເພາະວ່າມັນເປັນກ້ອນຫີນເດ້. ໂອ້ ໂອ້ ເຂົາໄປທາງພຸ້ນໄດ໋ ລົດຈັກເຂົາ. ໄດ້ບໍ່? ຍາກເດ້ ເພາະວ່າເສັ້ນທາງນີ້ນະ ມັນມີແຕ່ຫີນເດ້ນະ. ມັນມີແຕ່ຫີນ. ໄປ ຂຶ້ນເລີຍເຮົາ ຂຶ້ນເລີຍ. ຂຶ້ນເລີຍ. ໂອເຄ ມັນກ້ອນຫີນຫຼາຍເນາະ. ປ້າ ຫີນບໍ່ແມ່ນນ້ອຍໆເດ້ ເປັນກ້ອນເປັນກ້ອນເລີຍນີ້. ມັນເຮັດໃຫ້ລົດເຮົາໄປຍາກເດ້. ໂອ້ ໂອ້ ປາໂຕ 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 ປາໂຕ. ໂອ້ຍ ເຊັດ ເຊັດ. ປາໂຕ ເຈັບຫົວເລັບເວີຍ. ໄປ. ປາໂຕ ເຈັບຫົວເລັບເລີຍ. ປາໂຕ ເຈັບເລີຍນີ້. ໂອ້ ຢູ່ນີ້ເປັນນ້ຳບໍ່ເລິກເນາະ. ປາ ໂອ້ຍເນາະ ຍາກແຮງເລີຍ. ມີແຮງຊິຍາກບໍ່ຢ່ານີ້ ກ້ອນຫີນ. ຊິບຫາຍ ໂອ້ຍ ທໍລະມານຊະເຫຼືອເກີນ. ໂອເຄ ດຽວ ປາໂຕ ນ້ຳ ບໍ່ແມ່ນທາງໄປພຸ້ນບໍ່? ບໍ່ ນີ້ແຫຼະ ທາງຄົນເນາະ. ໄປລົ້ມຢູ່ນີ້ເສັດເລີຍ ແລ່ມາບໍ່ຄຸ້ມເດ້ ຄັນລົດລົ້ມນີ້. ແລ່ມາຈັບທ້າຍທາງຫຼັງໃຫ້ອ້າຍໄດ້ບໍ່? ຄືຕອນນະ ອາຢ້ານລົ້ມເນາະ. ມານີ້ລົດຕາຍບໍ່ໄດ້ຄຸ້ມເດ້. ຍາຍ ຍາຍ ຍາຍ. ເອົາ ສະບາຍດີ FC ທຸກຄົນເດີ ຍິນດີເຂົ້າສູ່ຊ່ອງ MM ວິຖີໄທບ້ານເດີເນາະ. ເອົາ ມື້ນີ້ເຮົາມີໂອກາດມາໝູ່ບ້ານປະໂຈະເກົ່າເດ້ເນາະ. ເປັນໝູ່ບ້ານພີ່ນ້ອງຊົນເຜົ່າຕາໂອ້ຍເຮົາເດ້ເນາະ. ເປັນໝູ່ບ້ານກໍບໍ່ໃຫຍ່ຫຼາຍເດີເນາະ ແຕ່ວ່າ ໂອ້ ນ້ອງໆນີ້ຄ່ອນຂ້າງຫຼາຍຢູ່ ເດັກນ້ອຍນີ້ຫຼາຍໆເດ້ໃນໝູ່ບ້ານນີ້. ມື້ນີ້ເຮົາມີໂອກາດເຂົ້າມາໃນໝູ່ບ້ານນີ້ ແລ້ວຈະພາທຸກຄົນໄປເບິ່ງຄົນຜູ້ຊາຍຜູ້ໜຶ່ງນະເນາະ ທີ່ລາວມີບັນຫາເລື່ອງສຸຂະພາບເນາະ ກ່ຽວກັບຄວາມຄິດແດ່ນະ ລາວກໍເລີຍຖືກເຂົາເຮັດຄອກຂັງໄວ້ຫັ້ນນະເນາະ. ເຮົາຢາກໄປເບິ່ງຕົວຈິງວ່າເປັນແນວໃດເນາະ. ດຽວເຮົາຈະພາທຸກຄົນໄປເລາະ. ກ່ອນໄປນີ້ເຮົາຈະຊື້ເອົາເຂົ້າໜົມນີ້ກ່ອນເນາະ. ດຽວເດີ ດຽວເຮົາຈະຊື້ເອົາເຄື່ອງຢູ່ນີ້ໄປຕ້ອນລາວ. ດຽວອ້າຍຊິເລືອກເອງກໍໄດ້. ຂະໜົມມັນຄ້າຍໆຄືຂະໜົມໄຂ່ຫັ້ນນະ ທີ່ເຮົາກິນໄດ້ນະ. ບໍ່ມີບໍ່? ອັນນີ້ເດ້ ອັນນີ້ຈັກພັນ? 10. ເອົາອັນນີ້ອັນໜຶ່ງ ເອົາອັນນີ້ອັນໜຶ່ງ. ນ້ຳເດ້ ນ້ຳກິນມີບໍ່? ນ້ຳກະຕຸກມີບໍ່? ເຮົາຈະຊື້ເຄື່ອງ ເດີ ນ້ຳ ນ້ຳບໍ່ມີເນາະ. ເອົານ້ຳຫຍັງ? ເອົານ້ຳຫວານເນາະ. ເອົານ້ຳຫວານຕຸກໜ້ອຍນີ້ ເອົານ້ຳຫວານຕຸກໜ້ອຍລະ. ນີ້ ຈັກພັນນີ້? 10. ເບົາຫວານບໍ່ຂຶ້ນຊະບໍ່? ດຽວຊິເອົາເງິນເປັນ 20 ເນາະ. ໃສ່ຖົງຢາງໃຫ້ອ້າຍເດີ. ຈັບກ້ອງໃຫ້ອ້າຍ. ສອງອັນພໍດີເປັນ 20 ເນາະ. ນ້ອງໆນີ້ມາເຕັມເລີຍນີ້. ຊິໄປຊື້ຂະໜົມໃຫ້ເຂົາຊະບໍ່ນີ້? ບໍ່ມີຂະໜົມອົມບໍ່? ບໍ່ມີ. ເປັນຖົງມີບໍ່? ຂະໜົມຮ່ອນ ຂະໜົມອົມ ບໍ່ມີບໍ່ນາງ? ແກະໄປລອງດິ ແກະອັນຫຼັງໆ ບໍ່ ອັນຈັດໆນີ້. ບໍ່ມີເນາະ. ບໍ່ມີ. ຂະໜົມນັ້ນນີ້ບໍ່ມີເນາະ. ບໍ່ມີ. ຫຼາຍຄົນຢ້ານບໍ່ຄູ່ເຂົາ. ເອົາ ດຽວມາເທື່ອໜ້າ ດຽວມາເທື່ອໜ້າຈັ່ງຊື້ມາຕ້ອນເຂົາ. ມັນຫຼາຍຄົນເດ້. ອັນນີ້ຄູ່ໆ ອັນຈັກພັນອັນນີ້? ພັນໜຶ່ງ. ອັນລະພັນ. ຢ້ານມັນບໍ່ຄູ່ເຂົາຕິ. ເບິດນີ້ເທົ່າໃດ? ເຂົາຂາຍອັນລະພັນ ອັນລະພັນ. ຂາຍອັນລະພັນບໍ່? ຄົນຈັກຄົນຢູ່ນີ້? ຮະ? ຈັກຄົນຢູ່ນີ້? ຈັກຄົນລະນີ້? ສອງ ສີ່ ຫົກ ແປດ 10 12 14 16 18 20 22 ໂອ້ ປະມານ 30 40 ຄົນເນາະ. ປະມານ ເອົ້າ ປະມານ 50 ພັນພຸ້ນແຫຼະເນາະ. ຈັ່ງຊິຄູ່ນີ້ ສົ້ງກໍບໍ່ໃສ່ນີ້ ບໍ່ໃສ່ສົ້ງ ໃສ່ນີ້. ໄປ ດຽວເຮົາໄປກ່ອນຈັ່ງມາ. ເອົາ ເມື່ອເຮົາເຂົ້າມາໃນໝູ່ບ້ານນີ້ແຫຼະ ນ້ອງໆນີ້ເຕັມເລີຍ ນ້ອງໆຢູ່ນີ້ ຫຼາຍເດ້ ນ້ອງໆຢູ່. ແມ່ນໆ ຖ້າມີຄົນ ຢາກໃຊ້ ໃຊ້ວິດີໂອຫັ້ນບໍ່? ເອົາໂລດ ເນາະ ຖ້າມີຄົນຈະປົວກໍປົວເນາະ. ໄດ້ ຄັນແນວນັ້ນຊິເປັນຫຍັງ? ດຽວເຮົາຈະເຂົ້າໄປຫຼິ້ນນຳຜູ້ນັ້ນ. ຜູ້ນັ້ນລາວຊື່ແນວໃດພໍ່? ອຸ່ນ ຈ້ວຍອຸ່ນ. ຈ້ວຍອຸ່ນ. ໂອ້ ເນາະ ບໍ່ຢາກເອີ້ນຈ້ວຍອຸ່ນນະ ເອີ້ນອຳພົນກໍໄດ້. ອຳພົນເນາະ. ພໍ່ອຳພົນເນາະ. ພໍ່ອຳພົນ. ໄດ້ຢູ່ຄອກ ເນາະ. ລາວອາຍຸຈັກປີແຫຼະ? ອາຍຸອັນໄດ້ເລີຍ 30 ປີ. ໂອ້ ກວ່າຕິ 30 ປີ. ເປັນວ່ານີ້ກໍຮອດ 20 ປີພຸ້ນແຫຼະ. ໂອ້ ເປັນ 20 ປີແລ້ວ. ເນາະ 20 ປາຍແລ້ວ. ຢູ່ໃສ? ເຂົາແຕ່ຮີດຄອງເທົ່າໃດ ຫາກຍັງບໍ່ຊ່ວງບໍ່ລົງ. ເຂົາຂັງໃນນີ້ຈັກປີແຫຼະ? ຂັງອັນນີ້ 20 ປາຍປີ. ເຂົ້າໄປນີ້ໄດ້ເດ້ເນາະ. ເອົາ ເອົາ ພໍ່ເຂົ້າມານຳໄດ້ບໍ່? ໄດ້ ຊິເປັນຫຍັງ? ນີ້ແຫຼະ ມັນຂັງໄວ້ຢູ່ຂອງຕາລາງເດ້. ຮຶບ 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 ຮຶບ. ເນາະ ຄືເຮັດຄັກແທ້ ຄືເຮັດຄັກແທ້ນີ້ຮະ. ປາດໂທ້ ຄືຂັງຄັກແທ້ນີ້ນະ. ບັນຊວນ ບັນຊວນ. ໂອ້ ເນາະ ສະບາຍດີບໍ່? ເວົ້າພາສາລາວໄດ້ບໍ່? ເວົ້າພາສາລາວໄດ້ບໍ່? ໂອ້ ນີ້ເຂົາຂັງຢູ່ນີ້ ນີ້ ໂອ້ ແນວກິນຢູ່ນີ້ນະ ນີ້ ໂອ້ ອາຫານຢູ່ນີ້ ກິນແລ້ວ ແລ້ວໄວ້ຢູ່ນີ້ບໍ່? ໂອ້ ນີ້ ໂອ້ ເຂົາຂັງຢູ່ນີ້ຈັກປີແລ້ວພໍ່? ໂອ້ 20 ປາຍປີແລ້ວໄດ໋ ຢູ່ນີ້ນະ. ໂອ້ ໂອ້ ກິນເຂົ້າ ໂອ້ຍ ເຫ່ຍໄປແລ້ວ. ເອົາ ກິນ ກິນໂລດ ກິນໂລດ. ໂອ້ ອາຫານກໍມີເດ້. ໄດ້ຫຍັງກິນ? ໂອ້ ນີ້ ຈະໂດຍກັບຜັກ. ໂອ້ ກິນກັບລວກຜັກບໍ່ມື້ນີ້? ໂອ້ ເປັນໃດຢູ່ໃນນີ້? ອາບນ້ຳຢູ່ບໍ່? ໄດ້ອາບນ້ຳຢູ່ບໍ່? ແລ້ວກໍ ຮະ? ໄດ້ອາບນ້ຳຢູ່ບໍ່? ໂອ້ ໄດ້ກິນນ້ຳ ເນາະ. ໂອ້ ເຂົ້າຫ້ອງນ້ຳກໍຢູ່ນີ້ເລີຍເດ້ເນາະ. ຢູ່ນີ້ຈະມີກິ່ນ ຈະມີກິ່ນໜ້ອຍໜຶ່ງເນາະ ເພາະວ່າເພິ່ນຢູ່ໃນນີ້ເລີຍນະ. ແລ່ເດ້ ແລ່ ອັນໃດ? ເພາະວ່າເນື່ອງຈາກວ່າເພິ່ນເນາະ ເສຍສະຕິຫັ້ນນະ. ເພິ່ນເປັນແນວໃດ ຄືຕ້ອງຂັງເພິ່ນນີ້? ຮະ? ອັນໃດ? ໂອ້ ຢາກໄດ້ຢາສູບເດ້ ເພາະວ່າເພິ່ນຈະສູບຢາເດ້. ໂອ້ ຜົມກໍຍາວແລ້ວ ນີ້ ຢູ່ນີ້ ຂັງໄວ້ຫຼາຍປີແລ້ວເດ້ ຄອກຢູ່ນີ້. ໂອ້ ເຮັດສອງຊັ້ນພຸ້ນໃດ໋ ຕະປູໃຫຍ່ເລີຍຕອກນີ້. ໂອ້ ເນາະ ປ້າ ຄືເອົາຕະປູໃຫຍ່ແທ້ຕອກນີ້ ວ່າຄືເອົາຕະປູໃຫຍ່ແທ້ຕອກນີ້ ເນາະ. ຕະປູເຄາະເຮັດຄອກນີ້ ຕະປູບັກໃຫຍ່ເລີຍເດ້ ຕອກນີ້ ນີ້ ຢູ່ນີ້. ປ້າ ເຮັດດີຄັກເນາະ ຄອກນີ້ເນາະ ເອົາຕະປູບັກໃຫຍ່ເລີຍຕອກນີ້ເນາະ. ເປັນຫຍັງຄືຕ້ອງເອົາຕະປູໃຫຍ່ຕອກແລ້ວກໍເຮັດນານີ້? ເພາະວ່າ ເພື່ອວ່າຈະໃຫ້ແບບວ່າ ລາວແບບມ້າງໄດ້ຫັ້ນນະ. ໂອ້ ລາວມ້າງໄດ້ແມ່ນບໍ່? ແມ່ນ. ຖ້າເຮັດບໍ່ດີນີ້ລາວມ້າງໄດ້. ແມ່ນ. ໂອ້ ຖ້າວ່າ ເອົາມືເປົ່ານີ້ມ້າງ. ແມ່ນ. ໂອ້ ມ້າງໄດ້ເນາະ. ຖ້າວ່າບໍ່ຂັງແບບນີ້ ລາວໄປເລີຍ ລາວໄປທຳລາຍຄົນອື່ນຫັ້ນນະ. ໂອ້ ໄປທຳລາຍຄົນອື່ນເນາະ. ນີ້ ແລ້ວກັນ. ໂອ້ ນີ້ ໃສ່ແນວໃສ່ຫົວອີກ. ໂອ້ ໂອ້ ໄມ້ບັກໃຫຍ່ເລີຍຂັງນີ້. ຕາມກົດໝາຍນະ. ເວົ້າພາສາລາວໄດ້ບໍ່? ຫວຽດ ຫວຽດ. ໂອ້ ຄືຫວຽດເນາະ. ນ້ຳກິນເນາະນີ້ເນາະ. ນີ້ແຫຼະເນາະ ເພິ່ນເປັນປະມານ ເພິ່ນມີລູກຈັກຄົນພໍ່? ໂອ້ ລູກຊາຍສອງສາມຄົນ. ຕອນລາວເປັນນະ ລູກລາວໃຫຍ່ແລ້ວບໍ່? ເອົາເມຍເບິດແລ້ວ ລາວຈັ່ງເປັນບໍ່? ເອົາບໍ່? ບໍ່ມັກບໍ່? ເອົາບໍ່? ນີ້ ເອົາຂະໜົມໃຫ້ ກິນເປັນບໍ່? ຢາກໄດ້ຢາສູບຜູ້ໃດເນາະ. ນີ້ ໂອ້ ລູກສາວກໍສອງຄົນ ລູກຊາຍສາມ ເອົາຜົວຢູ່ບ້ານປະຍົວ. ເອົາຜົວຢູ່ບ້ານປະຍົວ. ເນາະ. ແມງວັນນີ້ ບໍ່ທັນໄດ້ ລູກຄັນຮູ້ຢູ່ນຳເຈົ້າ ມັນ ເນາະ ເພາະວ່າຕອນນີ້ເຮົາມານີ້ ລູກເຕົ້າເພິ່ນບໍ່ຢູ່ເຮືອນນະນະ ເຂົາໄປວຽກໄປງານລະ ມີແຕ່ວ່າເຂົາແຕ່ງເຂົ້າແຕ່ງນ້ຳໄວ້ໃຫ້ ເດ້ ເອີ ເດ້ບໍ່ ນີ້ ເດ້ ເດ້ ເນາະ ເດ້ບໍ່ ເອີ ຕອນນີ້ເວົ້າຫວຽດແລ້ວ ເອີ ເວົ້າຫວຽດແລ້ວ ເອີ ຄົນຜູ້ນີ້ລາວເປັນຫຍັງ ຜີເຂົ້າບໍ່ ຫຼືເປັນຫຍັງ? ຈັກຜີຈັກເຫັດບໍ່ຮູ້ ບໍ່ຮູ້ເນາະ ເຂົາແກ້ຮີດຫັ້ນ ຈັກເທົ່າໃດເປັນງົວເປັນຄວາຍ ເອີ ເອີ ດຽວຊິອອກໄປຖາມພໍ່ກ່ອນເນາະ ເອີ ດຽວຊິໄປຖາມພໍ່ ຜີທັງເຫັດອັນກໍບໍ່ຮູ້ຄືກັນ ເອີ ເນາະ ເອີ ໂອ້ ເພິ່ນເປັນຫຼາຍປີແລ້ວເນາະ ເອີ ເອີ ແກ້ຮີດນີ້ແກ້ເບິດແລ້ວ ແກ້ໝົດແລ້ວ ເອີ ຜີເຂົ້າ ຜີເກີດ ຜີອີຫຍັງ ເອີ ອັນນະ ເຂົາເອີ້ນວ່າເປັນຜີພໍ່ແມ່ແຕ່ກີ້ຫັ້ນນະ ຢ້ານຜິດ ກໍແກ້ໄປໝົດ ເອີ ທັງເຫັດລະປຶບ ເນາະ ປີກາຍນີ້ ໂອ້ ເຫັດລະປຶບ 2004 ນີ້ ເອີ ຢາກໃຫ້ໝໍນີ້ດີ ໄປແກ້ແລ້ວນີ້ເບິດເງິນປະມານເທົ່າໃດແຫຼະ? ເງິນຫັ້ນນະ ເອີ ມັນຢາກເຂົ້າຮອດ 30 40 ລ້ານ ເອີ ເອີ ບາດນີ້ສັດເດ້? ສັດຫັ້ນນະ ເອີ ໄລ່ເປັນຄວາຍນະ ສອງໂຕ ງົວສາມໂຕ ເອີ ແບ້ຫ້າໂຕ ແບ້ຫ້າໂຕ ມັນຮອດ 20 ພຸ້ນແຫຼະ ໂອ້ ໄກ່ກັບ ເນາະ ນັ້ນນະ ຢູກຢາຜົວລາວ ເອີ ຕອນອາການເພິ່ນເລີ່ມເປັນທຳອິດນີ້ເປັນແນວໃດ? ເພິ່ນເປັນແນວໃດ? ອາການທຳອິດ ເອີ ແມ່ນວ່າລາວຍ່າງໄປບ້ານໝູ່ຫັ້ນ ລັກເອົາເຄື່ອງຂອງເຂົາເດ້ ເອີ ເຂົານຳຫັ້ນ ຄັນສອງຕໍ່ສອງມາຕີ ຕີ ເອີ ຕີເດ້ ໂອ້ ຂອງເຂົາເອົາຄືນ ເຄື່ອງມັນກໍຢາກໄດ້ ເອີ ມັນບໍ່ຮູ້ອີ່ສັງຕິ ມັນຕີຄືນ ເອີ ຕີເຂົາບໍ່ແພ້ເຂົາ ເອີ ເຂົາບໍ່ ເອີ ເຂົາບໍ່ເປັນບ້ານ ເນາະ ຕອນລາວເປັນຫັ້ນ ເມຍລາວກໍຍັງບໍ່? ຍັງ ອັນນີ້ກໍຍັງເມຍ ເອີ ເມຍກໍຍັງເນາະ ເອີ ຍັງ ລູກຫຼານລາວຍັງໝົດ ລູກຊາຍສາມຄົນ ເອີ ຢູ່ນຳກັນນີ້ແຫຼະ ຕອນລາວເລີ່ມເປັນຕອນແລກນີ້ ລາວເປັນແນວໃດ? ມັນເປັນຊິຈິດເລີຍນະ ໄປເຄາະຮອບແຕ່ລະບ້ານ ເວົ້າຜູ້ດຽວ ຫົວຜູ້ດຽວ ໄປຜູ້ດຽວ ໂອ້ ໄປຜູ້ດຽວ ມີເຄື່ອງກໍລັກເອົາ ເອີ ໄປເຊື່ອງຢູ່ປ່າ ບັດເຂົາໜີໄປແລ້ວເອົາເມືອບ້ານ ໂອ້ ລາວບໍ່ໄດ້ເສບຢາເສບຕິດບໍ່? ບໍ່ ເອີຍ ເອີ ອັນນີ້ມັນບໍ່ຮູ້ ຕອນນັ້ນ ບໍ່ຮູ້ແລ້ວເນາະ ເພາະວ່າຫຼາຍປີແລ້ວແມ່ນບໍ່? ເອີ ປະມານຈັກປີເກາະ? ເອົາ ກໍ 20 ປາຍປີ 20 ປາຍປີແລ້ວນະ ເພິ່ນເປັນນີ້ ບາດນີ້ເຂົາເລີ່ມຂັງນີ້ຈັກປີແລ້ວ? ກໍ 20 ປາຍປີ ມັນເກີດ ໂອ້ ມັນກໍຂັງໂລດ ຂັງເລີຍເນາະ ມັນບໍ່ໄດ້ຢູ່ບ້ານ ເອີ ໄປ ເພາະວ່າລາວມັກໄປ ແມ່ນ ກໍເລີຍຕ້ອງຂັງໄວ້ ບາດນີ້ຂັງ ແມ່ນແຫຼະ ໄປແລ້ວກໍໄປຕີຄົນອື່ນ ໄປລັກເຄື່ອງຄົນອື່ນ ໄປລັກເຄື່ອງເຂົາ ແລ້ວກໍຕີ ຖ້າເຂົາຜູກໂສ້ໄວ້ເດ້? ກໍບໍ່ໄດ້ຜູກໂສ້ອີ່ຕົ້ນພຸ້ນນະ ເອີ ໃຫ້ຄອກຂັງໃນນີ້ ເນາະ ເປັນຫຍັງເຂົາຄືເຮັດແໜ້ນຂະໜາດເລີຍ ໃສ່ຕະປູໃຫຍ່ເລີຍ? ແໜ້ນແລ້ວ ກໍບໍ່ແໜ້ນມັນກໍງາງແລ້ວ ໂອ້ ມ້າງໄດ້ອີກ ມ້າງສອງເທື່ອເລີຍ ມ້າງໄດ້ອີກ ເອີ ໂອ້ ຂອງໄມ້ມັນດອກ ເອີ ມັນກໍງາງ ປຸດໆ ມັນກໍລົດ ເອີ ຈ່ອຍໆ ນັ້ນນີ້ລາວມີແຮງເສີຍ ອັນດຽວນີ້ມັນກໍ ມັນບໍ່ແຮງຊ່ຳໃດດອກ ເອີ ຕອນເວລານັ້ນຂ້ອຍເວົ້າ ເນາະ ເນາະ ເອີ ຕອນໃໝ່ໆ ມັນຈ່ອຍ ຕອນໃໝ່ຕອນນັ້ນເນາະ ແມ່ນແຫຼະ ເອີ ແນວນັ້ນເນາະ ເພິ່ນແກ້ຮີດເບິດແລ້ວນີ້ນະ ງົວຄວາຍເບິດຫຼາຍໂຕແລ້ວ ແຕ່ວາສະໜາມັນແນວນັ້ນນະ ເອີ ເຮັດແນວໃດ ເບິດທາງແລ້ວຕອນນີ້ ແມ່ນແຫຼະ ເບິດທາງແລ້ວ ເອີ ລູກຫຼານເພິ່ນກໍມັນເບິດປັນຍາຊິປົວມັນ ເອີ ມີແຕ່ ບາດນີ້ຂັງໄວ້ໃນນີ້ ບາດນີ້ເຂົາກໍເອົາອອກມາອາບນ້ຳຢູ່ບໍ່? ອາບນ້ຳຢູ່ຫັ້ນແຫຼະ ເຂົາຫົດຢູ່ຫັ້ນແຫຼະ ໂອ້ ເອົາອອກບໍ່ໄດ້ ອອກບໍ່ໄດ້ ອາບຢູ່ຫັ້ນເລີຍ ເນາະ ຫົດຢູ່ຫັ້ນແຫຼະ ຫົດທາງເທິງພຸ້ນ ຫົດທາງເທິງແລ້ວກໍອາບເອງຢູ່ລຸ່ມ ແມ່ນແຫຼະ ແປວ່າຕອນບາງຄັ້ງລາວກໍມີສະຕິຢູ່ແມ່ນບໍ່? ບໍ່ໄດ້ສະຕິຫຍັງເບິດ ໄດ້ສະຕິເລີຍ ເອີ ເນາະ ເອີ ມີແຕ່ແນວນັ້ນເລີຍນະ ໂອ້ ມັນປາກກັນກັບປາກຜູ້ດຽວ ເອີ ປາກຄົມເປື້ອນນີ້ແຫຼະ ກັບ ມັນດ່າມັນປ່ອຍເຂົາເດ້ ເອີ ເອີ ດ່າໄປນຳ ແຕ່ພວກເຮົາພັດນັບຖືບໍ່ໄດ້ຄວາມມັນນັ້ນນະ ເອີ ເຂົາເອີ້ນວ່າເວົ້າບໍ່ມີຈຸດ ແມ່ນແຫຼະ ເວົ້າໄປເລື້ອຍໆເນາະ ແມ່ນ ເອີ ເວົ້າໄປເລື້ອຍໆ ເອີ ຄິດແນວໃດກໍເວົ້າແນວນັ້ນ ແມ່ນແຫຼະ ເວົ້າບໍ່ຮູ້ເລື່ອງ ບໍ່ຮູ້ຄວາມຫັ້ນນະເນາະ ແມ່ນແຫຼະ ເອີ ໂອ້ ເນາະ ເອີ ນີ້ ລາວບໍ່ໄດ້ເປັນພີ່ນ້ອງກັບພໍ່ເນາະ? ບໍ່ ເອີ ເອີ ພີ່ນ້ອງລະ ເອີ ຊື່ອຸ່ນ ຊື່ຊຸນ ເອີ ເຂົາໄປວຽກບໍ່ເນາະ? ເອີ ສາມຫຼັງເຮືອນ ເອີ ບາງທີກໍເວົ້າຫວຽດ ບາງທີກໍເວົ້າລາວເນາະ ເອີ ເອີ ໂອ້ 20 ກວ່າປີແຫຼະ ເຂົາຂັງນີ້ 20 ກວ່າປີແຫຼະ ເນາະ ແມ່ນ ປະມານ 25 ປີນີ້ແຫຼະເຕັມໆ. ໂອ້ 25 ປີນີ້ແລ້ວ ນີ້ເຂົາຄ້າງໄວ້ 25 ປີແລ້ວ ກໍຍັງຊີວິດຢູ່. ບ້ານນັ້ນນີ້ ເນາະ ບ້ານລະຫຼານີ້ ມັນບໍ່ຮອດ 10 ປີ ຫາກະ 6 ປີຕາຍ. ກໍເປັນຄືກັນ ເປັນຄືນີ້ແຫຼະ. ໂອ້ ເປັນຄືນີ້ຄືກັນ. ນີ້ບ້ານນັ້ນນະ ໂດໄຫ້ກັບຜູ້ໜຶ່ງກໍຍັງຄ້າງຢູ່ຄອກ ຄືກັນອີກ. ຄອກແຂ້ເນາະ ດຽວນີ້ບໍ່? ອຳແຂ້ ຍັງຢູ່ຄອກຄືກັນ ດຽວນີ້ຮະ. ແຕ່ໝໍນັ້ນຫັ້ນ ແຕ່ 3 ປີ 4 ປີ 5 ປີເນາະ. ອຳແຂ້ ກະຢາກັນກັນຕີ ແລະຈອມແຕ້ມັນ ກໍຍັງຢູ່ຫັ້ນ ກໍຄ້າງຄືກັນອີກ ຄ້າງຄືກັນຢູ່ຄອກ. ເປັນຈັກປີຜູ້ນະ? ຜູ້ນີ້ 5 ປີ. ຜູ້ນັ້ນ 5 ປີ ແຕ່ຜູ້ນີ້ 25 ປີ 25 ເຕັມໆ. ປາໂຕ ຄືວ່າມັກເປັນແນວນີ້ເນາະ. ກັບໂຮງໝໍເດ້ ໄປແລ້ວບໍ່ໂຮງໝໍ? ໂຮງໝໍ ເຖິງເຂົາມາປົວຢູ່ນີ້ ອາຈານແຕ່ພຸ້ນ ແຕ່ສາລະວັນພຸ້ນ ເນາະ. ອັນນັ້ນເອົາອາຈານມາສູດມາເປົ່າຕິ. ບໍ່ ກ່ຽວກັບໂຮງໝໍອັນແພດເຮົານີ້ ໝໍແພດເຂົ້າບໍ່ໄດ້ ໝໍນີ້ ເຂົາສັກສີດບໍ່ໄດ້ ສັກຢາບໍ່ໄດ້ ບໍ່ໄດ້ ເນາະ. ຄືເຂົາເອີ້ນວ່າເນາະ ທາງໂຮງໝໍແພດກໍເພິ່ນບໍ່ຮັບເນາະ. ແມ່ນແຫຼະ ເພິ່ນບໍ່ຮັບ ເຂົາວ່າ ຢ້ານວ່າເປັນໂຮງໝໍໄປດັບຈິດດັບຫຍັງບໍ່ມີ. ບໍ່ ເພາະວ່າລາວເຄີຍສະແດງອາການແຮງບໍ່? ແບບວ່າຍົກຕົວຢ່າງວ່າ ອັນຫາມລົດເປັນຄັນນີ້ໄດ້ບໍ່? ບໍ່ ເຄີຍມີບໍ່? ບໍ່ເຮັດແນວນັ້ນ ບໍ່ເນາະ ເຖິງຂັ້ນນັ້ນ. ຢ້ານວ່າເອົາໂສ້ຜູກກະດຶງຂາດ. ບໍ່ ບໍ່ມີເນາະ. ໂອ້. ນັ້ນ ທຳອິດເຂົາບໍ່ເອົາໂສ້ຜູກ ເຂົາກໍໄອ້ຕົ້ນຫັ້ນແຫຼະ. ເອົາເຊືອກມັດກໍມັດແກ້ບໍ່ໄດ້. ເພາະວ່າມັນຊິບາດເນາະ. ແມ່ນ ກໍເລີຍເຮັດຄອກຂັງດີກວ່າ. ຂັງຊື່ໆແຫຼະ ອີ່ຕົ້ນ ຂັງຊື່ໆ. ເຂົ້ານ້ຳກໍຍື່ນມາໃຫ້ມັນກິນ. ເອົາ ດຽວຈະເຂົ້າໄປຂ້າງໃນອີກເນາະ ດຽວຈະເຂົ້າເອົານ້ຳໄປໃຫ້ລາວ ເພາະວ່າເຮົາວ່າຈະຊື້ນ້ຳເປົ່າແຕ່ບໍ່ມີເນາະ. ນີ້ ໂອ້ ໜ້າສົງສານຫຼາຍເນາະ. ນີ້ແຫຼະ ເວົ້າຜູ້ດຽວໄປເລີຍນີ້ ເຫັນບໍ່? ນີ້ ເວົ້າຜູ້ດຽວໄປເລີຍເດ້. ຊີ້ທັງໃຕ້ທັງເໜືອ ເວົ້າໄປເລີຍນີ້ແຫຼະ ເຫັນບໍ່? ນີ້ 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 ຊີ້ທັງໃຕ້ທັງເໜືອ ເວົ້າໄປເລີຍນີ້ ນີ້ ນີ້ ເວົ້າຫຍັງ? ເວົ້າຫຍັງ? ກິນແຊບບໍ່? ແຊບບໍ່? 25 ປີທຸກຄົນຢູ່ນີ້ ປີນີ້ພໍດີຄົບປີ 25 ແລ້ວ. ໂອ້ ກິນ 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 ກິນ. ໂອ້ ຜົມຍາວແລ້ວ ຜົມນະ. ອາບນ້ຳແລ້ວເຮັດແນວໃດ? ເຂົາຖອກໃຫ້ຢູ່ເທິງ ຖອກມາແຕ່ເທິງເຮືອນໃຫ້. ນີ້ ລູກຫຼານຖອກມາທາງເທິງ ສີດມາໃຫ້ ກໍອາບຜູ້ຢູ່ທາງລຸ່ມກໍນອນຢູ່ນີ້ແຫຼະ. ນີ້ 25 ປີແຫຼະເປັນນີ້. ກິນບໍ່ເປັບຊີ? ນີ້ ເອົານ້ຳເປັບຊີມາໃຫ້ ນ້ຳຫວານໃຫ້. ໂອ້ ຄຳເອີ້ນເປັນບໍ່? ເອົາ ເອົາ. ນີ້ ເອົາ ກິນເດີ. ອໍ ຈື່ຊື່ເຈົ້າຂອງເອງໄດ້ບໍ່? ຈື່ຊື່ຕົວເອງໄດ້ບໍ່? ເນາະ ເວົ້າບໍ່ຮູ້ເລື່ອງຮູ້ຄວາມເນາະ. 25 ປີລະ ປ່ອຍແລ້ວໄປຫາລັກເຄື່ອງເຂົາ ໄປຫາຕີເຂົາ ເຂົາກໍເລີຍຂັງໄວ້ເນາະ. ປົວນີ້ເບິດເງິນຫຼາຍແຫຼະ 30-40 ລ້ານ 50 ລ້ານແຫຼະ. ເບິດແຫຼະເນາະ ງົວຄວາຍກໍເບິດຫຼາຍໂຕແລ້ວ. ເອົາໝໍຜີມາສູດໄດ໋ເນາະ ມາເປົ່າມາສູດຕາມຄວາມເຊື່ອແຫຼະເນາະ ກໍບໍ່ດີເນາະ. ຕອນນີ້ກໍເບິດທາງ ກໍເລີຍຂັງໄວ້ແລ້ວເນາະ. ເອົາ ອັນນີ້ກໍຝາກເຖິງ FC ເຮົາເນາະ ຜູ້ໃດມີຊ່ອງທາງເນາະ ມີທາງອອກ ຖ້າຮູ້ເນາະ ກໍສາມາດມາໄດ້ເນາະ. ອັນນີ້ບ້ານປາໂຈະເນາະ ບ້ານປາໂຈະເກົ່າ ເມືອງຕາໂອ້ຍ ແຂວງສາລະວັນໄດ໋ເນາະ. ຢູ່ໝູ່ບ້ານຖັດໄປນີ້ກໍມີຄົນເປັນຄືກັນອີກເນາະ ຜູ້ນັ້ນເປັນໄດ້ 3 ປີ. ແຕ່ວ່າເຮົາຖາມເບິ່ງນີ້ ຜູ້ນີ້ບອກວ່າລາວເຄີຍເສບຢາບໍ່ເນາະ ລາວເຄີຍເສບຢາບໍ່? ກໍບໍ່ເຄີຍໄດ໋ເນາະ ບໍ່ເຄີຍ ເພາະວ່າ 25 ປີກ່ອນນີ້ກໍອາດຈະບໍ່ມີກ່ຽວກັບຢາເສບຕິດດອກເນາະ. ນີ້ແຫຼະ ສີໄປແລ້ວເນາະ ເປັນນີ້ແຫຼະ ເນາະ ບໍ່ຮູ້ເລື່ອງບໍ່ຮູ້ຄວາມເລີຍນີ້. ກິນ ໄປຊີ້ໃຫ້ກິນ. ນີ້ແຫຼະອາການເນາະ ອາການ ນີ້ ໂອ້ ເພາະວ່າລູກເຕົ້າເພິ່ນກະບໍ່ຮູ້ຊິເຮັດເດ້ເນາະ ເພາະວ່າຖ້າຊິປ່ອຍໄວ້ກະບໍ່ມີໃຜເບິ່ງໃຜເອົາແລ້ວ ເພາະວ່າຄາລູກຄາຫຼານທຸກຄົນກໍມີຄອບຄົວເນາະ ຕ້ອງໄປເຮັດວຽກເຮັດງານ. ດັ່ງນັ້ນເພິ່ນກໍຈຶ່ງເຮັດຄອກຂັງໄວ້ໄດ໋ ນີ້ ຄອກເນາະ ຕະປູບັກຄັກເລີຍ ຕະປູບັກໃຫຍ່ເລີຍແຫຼະຕອກເນາະ ມັນຈັ່ງແໜ້ນ. ຖ້າບໍ່ຊັ້ນກໍເພິ່ນມ້າງໄດ໋ເນາະ ເພິ່ນມ້າງຢາກອອກໄປ ອອກໄປແລ້ວກໍໄປແລະທຳລາຍຄົນອື່ນ. ນີ້ ຈື່ອາຍຸຕົວເອງໄດ້ບໍ່? ຊື່ແນວໃດ? ຊື່ເຈົ້າຫັ້ນຈື່ໄດ້ບໍ່? ມີຊື່ບໍ່? ຊື່ແນວໃດ? ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ຄົນຫວຽດ. ໂອ້ຍ ຄົນຫວຽດຈະໄດ້ ບໍ່ແມ່ນຄົນຕາໂອຍບໍ່? ຮະ? ນີ້ແຫຼະ ນີ້ ນີ້ ເອົາ ຮະ? ໂອ້ ເພາະວ່າຄວາມເຊື່ອຂອງເຂົາກໍບອກວ່າຜີຫັ້ນແຫຼະເຮັດເນາະ. ຂໍໂທດນຳເນາະ ໜັກເບົາກໍຢູ່ນີ້ເລີຍ. ອັນໃດ? ຫຼອດໄຟບໍ່? ສີງວຍໄປລະ. ເອົາ ອັນນີ້ກໍເປັນເນາະ ຊີວິດຂອງຄົນຄົນໜຶ່ງເດີເນາະ ທີ່ບໍ່ມີໃຜຢາກເປັນດອກເນາະ ແຕ່ວ່າເຂົາເອີ້ນວ່າເນາະ ເຄາະກຳໃຜມັນເນາະ. ນີ້ແຫຼະ ເພິ່ນກໍເປັນແຫຼະ 25 ປີພຸ້ນເດ້ ເພິ່ນເປັນຫຼາຍປີພໍສົມຄວນຢູ່. ນີ້ແຫຼະ ຂັງໄວ້ຢູ່ໃນກ້ອງຕາລ່າງເຮືອນເນາະ. ຂໍໂທດນຳແຫຼະ ກິນຢູ່ນີ້ເນາະ ເຂົ້າຫ້ອງນ້ຳຢູ່ນີ້ແຫຼະ ເນາະ ເບົາໜັກຢູ່ນີ້ເລີຍ. 25 ປີແລ້ວເພິ່ນເປັນນີ້. ອາຍຸຈັກປີ ອາຍຸລາວນີ້ພໍ່? ອາຍຸໄດ້ 30 ປີ. ໂອ້ ກວ່າແຫຼະ 30 ປີເນາະ. ຂ້ອຍນີ້ກໍ 75 ປີຂ້ອຍ. ອັນນີ້ 52 ນີ້ 52 ນີ້ ຕອນຂ້ອຍມາແຕ່ທະຫານຍັງນ້ອຍ. ຫຼານຂ້ອຍ ນີ້ 60 ກວ່າປີແລ້ວນີ້ 60 70 ປີແລ້ວນີ້. ພໍດີຄົບຮອບ 25 ປີເດ້ເນາະ ທີ່ຂັງຢູ່ນີ້ແຫຼະ. ບໍ່ໄດ້ປ່ອຍອອກຍ່າງຈັກເທື່ອບໍ່? ຮະ? ວ່າເຂົາບໍ່ໄດ້ອອກໄປຍ່າງບໍ່? ອອກໄປຍ່າງກໍຍາກເນາະ. ເອົາເນາະ ຊີວິດຜູ້ນີ້ຄືເນາະ ນີ້ແຫຼະ ຍ້ອນອາການທີ່ເປັນເນາະ ລູກເຕົ້າຈຶ່ງເຮັດຄອກຂັງໄວ້ລະ ຢູ່ນີ້ 25 ປີແລ້ວທຸກຄົນເນາະ. ເອົາ ຊີວິດກະມັນໜ້າສົງສານຫຼາຍທຸກຄົນເດ້ເນາະ ແຕ່ລະຄົນເນາະ ນີ້. ເນາະ ເອົາ ກິນໃຫ້ອີ່ມເດີ. ຮະ ບຸນລະປືບກໍເຮັດແລ້ວ ເຮັດໃຫ້ເບິດແລ້ວ ແກ້ເຫັດແກ້ຄອງ. ນີ້ ພໍດີພໍ່ເພິ່ນນີ້ພາມາເບິ່ງລູກຫຼານເດັກເລັກເດັກນ້ອຍນີ້ ເດັກນ້ອຍນີ້ບໍ່ກ້າເຂົ້າໄປຫຼິ້ນນຳແລ້ວເນາະ. ບໍ່ແລ້ວ ກໍຢ້ານ ຢ້ານແລ້ວ ເຂົາຊິຈັບແລ້ວເນາະ ລາວຈັບແລ້ວ. ເພາະວ່າລາວເສຍສະຕິແລ້ວ ບັດມັນຈັບໄດ້ແລ້ວມັນບໍ່ປ່ອຍ ຈັບເລີຍ ຈັບແໜ້ນໆເລີຍເນາະ. ເນາະ ອັນນີ້ແຫຼະເນາະ ຊີວິດ ໂອ້ ເບິດທາງແລ້ວເນາະ ພີ່ນ້ອງເພິ່ນກໍເນາະ. ແມ່ນ ເບິດທາງ ບໍ່ຮູ້ຊິເຮັດແຫຼະ ເບິດທາງຊິແກ້ຊິປົວກໍມີແຕ່ຂັງໄວ້. ແມ່ນ ມີແຕ່ຂັງໄວ້ ຈຳເປັນແຫຼະ ເພາະວ່າຊິໄປນັ່ງເຝົ້າກັນກໍບໍ່ໄດ້ເນາະ ມີແຕ່ຂັງໄວ້ ຖ້າມື້ ດວງຂອງລາວ ຖ້າມື້ໃດມັນຊິໄປ ຖ້າແລ້ວ ມີແຕ່ລໍ ຖ້າມື້ເວລາມັນ ລໍມື້ເວລາເທົ່ານັ້ນນະ. ຈາກໂລກມື້ໃດກໍຄືມື້ນັ້ນນັ້ນແຫຼະເນາະ ໄປໂລກບ້ານມື້ໃດກໍແມ່ນມື້ນັ້ນ. ທັງໆທີ່ຄົນທີ່ມີຊີວິດຢູ່ເນາະ ແມ່ນ ບໍ່ໄດ້ ເອົາ ນີ້ແຫຼະຊີວິດຂອງຜູ້ນີ້ກໍໜ້າສົງສານຫຼາຍ. ເນາະ. ໜ້າສົງສານຫຼາຍເນາະ. ເຮົາກໍເອົາຂະໜົມມາຕ້ອນ ເອົານ້ຳມາຕ້ອນເນາະ. ໜ້າສົງສານອີ່ຫຼີ 25 ປີເລີຍທີ່ຖືກຂັງຢູ່ນີ້ 25 ປີເຕັມໆເລີຍ. ເຮັດຮີດເຮັດຄອງນີ້ເຮັດບໍ່ແລ້ວເນາະ ຕາມຄວາມເຊື່ອຂອງເຂົາຫັ້ນແຫຼະ. ເບິດ ໝໍເຍົາໝໍຫຍັງເອົາມາເບິດແຫຼະ. ບໍ່ດີບໍ່ໄດ້ ນີ້ ຂັງໄວ້ ນີ້ ຈັບໄດ້ບໍ່? ຈັບໄດ້ບໍ່ເນາະ? ເພາະວ່າຖ້າລາວຈັບນີ້ ລາວຈະຈັບແຮງ ເດັກນ້ອຍນີ້ຢ້ານແຫຼະ ຢ້ານແຫຼະ ຢ້ານ ເນາະ ເນາະ. ເອົາ ອັນນີ້ກໍຝາກເຖິງ FC ຜູ້ໃດມີຊ່ອງທາງເນາະ ໃນການຮັກສາ ໃນການປິ່ນປົວ ກໍຕິດຕໍ່ມາເດີເນາະ ທາງຊ່ອງ FM ວິຖີໄທບ້ານເນາະ. ສຳລັບວິດີໂອນີ້ກໍຄິດວ່າເຮົາຈະໄດ້ເດີນທາງກັບກ່ອນເດີເນາະ. ຝາກເຖິງທຸກໆຄົນເນາະ ເມື່ອເຫັນວິດີໂອນີ້ກໍຢ່າລືມເນາະ ທີ່ຈະສົ່ງກຳລັງໃຈໃຫ້ FM ເນາະ. ອັນນີ້ກໍບໍ່ແມ່ນຄອນເທັນໃນການທີ່ຈະສ້າງເລື່ອງລາວຂຶ້ນມາໄດ້ ອັນນີ້ແຕ່ວ່າເປັນເລື່ອງຈິງເນາະ ຊີວິດຈິງຂອງຊາຍຄົນນີ້ 25 ປີແຫຼະເນາະ ຖືວ່າໄດ້ຖືກຕັດອິດສະຫຼະພາບເນາະ. ກໍບໍ່ໄດ້ມີໂທດຫຍັງເນາະ ບໍ່ໄດ້ມີໂທດຫຍັງໃນໂລກນີ້ນະ. ແຕ່ວ່ານີ້ແຫຼະ ເປັນໂທດ ເພາະວ່າເນື່ອງຈາກວ່າເສຍສະຕິເນາະ. ອັນນີ້ກໍສຳລັບວິດີໂອນີ້ ເຮົາກໍຈະຈົບພຽງເທົ່ານີ້ກ່ອນເດີທຸກຄົນ. ດຽວເຮົາຈະເດີນທາງຕໍ່ໄປອີກເນາະ. ເອົາ ບາຍບາຍ ຂອບໃຈຫຼາຍໆ.